ວັນທີ 12 ມະກະລາຄົມ 2567 ເວລາ 10 ນາລິກາ ຕາມເວລາທີ່ນະຄອນຫຼວງວຽງຈັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ຊຶ່ງເທົ່າກັບທີ່ກຸງເທບມະຫານະຄອນ ສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາສະຫຍາມບໍລົມລາຊະກຸມາຣີ ສະເດັດພະລາຊະດຳເນີນໄປບ້ານນາຍາງ ເມືອງນາຊາຍທອງ ແຂວງວຽງຈັນ ຊົງເປີດງານສະຫຼອງຄົບຮອບ 30 ປີ ສູນພັດທະນາ ແລະ ບໍລິການດ້ານການກະເສດ ຫ້ວຍສອນ ຫ້ວຍຊົວ ຫຼັກ 22. ຂ້າພະເຈົ້າກໍຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ຮັບໜ້າທີ່ໃນການບໍລິຫານການພັດທະນາຂອງສູນແຫ່ງນີ້ ຊຶ່ງເປັນສູນຮ່ວມມືລາວໄທ ເປັນສູນໂຄງການພະດຳລິ ທີ່ໄດ້ຮັບການສະໜັບສະໜູນຈາກສຳນັກງານ ກປລ ລັດຖະບານໄທ ແລະກະນອກນັ້ນ ສູນຂອງພວກເຮົາກໍໄດ້ຮັບການສະໜັບສະໜູນຕະຫຼອດມາຈົນຮອດປັດຈຸບັນ ແລະສູນຂອງພວກເຮົານີ້ກໍໄດ້ຮັບການເພີ່ມເນາະ ໃຫ້ທາງດ້ານວິຊາການໃຫ້ຄວາມຮູ້ກ່ຽວກັບການປູກການລ້ຽງໃຫ້ແກ່ພະນັກງານເຈົ້າໜ້າທີ່ຂອງສູນພວກເຮົານີ້ ຈຶ່ງເຮັດໃຫ້ສູນຂອງພວກເຮົານີ້ໄດ້ຮັບຄວາມຮູ້ ແລະກໍໄດ້ຖ່າຍທອດມາຈາກປະເທດໄທຂອງພວກເຮົານີ້ ໂດຍສະເພາະລະແມ່ນກະຊວງກະເສດເນາະ ແລະ ສະຫະກອນຂອງປະເທດໄທນີ້ ແລ້ວກໍຮ່ວມກັບສຳນັກງານ ກປລ ແລະ ພາກສ່ວນທີ່ກ່ຽວຂ້ອງຂອງປະເທດໄທ. ແລະໃນປີນີ້ ຄືວ່າເປັນປີ 31 ນີ້ ພວກເຮົານີ້ໄດ້ມີແຜນ ໂດຍພວກເຮົາໄດ້ປຶກສາຫາລືກັບສຳນັກງານ ກປລ ກັບໜ່ວຍງານທີ່ກ່ຽວຂ້ອງຈາກຝ່າຍປະເທດໄທ ແລ້ວພວກເຮົາກໍຈະໄດ້ເຮັດແນວໃດໃຫ້ສູນຂອງພວກເຮົານີ້ມີການພັດທະນາເປັນສູນຮຽນຮູ້ທາງດ້ານການຖ່າຍທອດເທັກໂນໂລຢີເລື່ອງກະສິກຳ ຄືການກະເສດນີ້ໃຫ້ດີ. ຈາກນັ້ນແລ້ວພວກເຮົາຈະນຳເອົາອົງຄວາມຮູ້ ບົດຮຽນຕ່າງໆ ໄປຂະຫຍາຍຜົນໃຫ້ແກ່ພໍ່ແມ່ປະຊາຊົນ ໂດຍການສ້າງເປັນຕົວແບບໃຫ້ແກ່ພໍ່ແມ່ປະຊາຊົນໃນແຕ່ລະດ້ານ. ຖືວ່າແຕ່ກ່ອນບໍ່ທັນມີໂຄງການຊົນລະປະທານນີ້ ພວກເຮົາເຮັດນາແມ່ນອາໄສແຕ່ນ້ຳຟ້ານ້ຳຝົນເນາະ ຖືວ່າການເຮັດການຜະລິດກໍແມ່ນບໍ່ສະດວກ. ພາຍຫຼັງທີ່ມີຊົນລະປະທານແລ້ວ ພວກເຮົາກໍສາມາດເຮັດນາໄດ້ສອງລະດູການເນາະ ເຖິງນາປີ ແລະ ນາແຊງເນາະ ຖືວ່າຊີວິດການເປັນຢູ່ກໍດີກວ່າແຕ່ເກົ່າເນາະ. ຖືວ່າມາຮອດປັດຈຸບັນນີ້ ພວກເຮົາສາມາດຜະລິດເຂົ້າຈາກເຄີຍຢູ່ກຸ້ມກິນ ກໍສາມາດຜະລິດເປັນສິນຄ້າຂາຍໄດ້ເນາະ ເປັນຕົ້ນແມ່ນລ້ຽງສັດປະເພດປາເນາະ ແລ້ວກໍລ້ຽງສັດໃຫຍ່ປະເພດງົວ ໝູ ແບ້ເນາະ ເພື່ອຂາຍເປັນສິນຄ້າ. ນອກຈາກຂາຍເຂົ້າຈຳນວນໜຶ່ງແລ້ວ ສາມາດສ້າງລາຍຮັບໃຫ້ຄອບຄົວປີໜຶ່ງປະມານ 50 ລ້ານເນາະ. ໄປຮຽນຮູ້ຈາກສູນຫ້ວຍສອນຫ້ວຍຊົວເນາະ ເນັ້ນໜັກລະແມ່ນໄປຮຽນຮູ້ເຮັດໃຫ້ປຸຍບົ່ມນີ້ ເຮັດໃຫ້ດິນເຮົານີ້ມີຟື້ນຟູການກະເສດເນາະ ເຮັດໃຫ້ຜັກນີ້ງາມດີ ແລ້ວກໍລົດຕົ້ນທຶນເນາະ ບໍ່ໄດ້ໃຊ້ເງິນຫຼາຍເນາະ ໄດ້ເງິນເພີ່ມຂຶ້ນອີກ ຫຼຸດຜ່ອນການໃຊ້ຈ່າຍ. ອີກໜຶ່ງກໍພໍໄດ້ມີຜັກກະເສດຜັກ ແລ້ວກໍໄດ້ເກືອປູເກືອປາພ້ອມ ແລ້ວກໍເຮັດໃຫ້ປານີ້ຫຼຸດຜ່ອນອາຫານ ຫຼຸດຜ່ອນເງິນ ແລ້ວກໍເຮັດໃຫ້ການດຳລົງຊີວິດນີ້ດີຂຶ້ນເນາະ. ປັດຈຸບັນນີ້ກໍແມ່ນເຮົາໄດ້ເຮັດລ້ຽງປາໃນສູນນີ້ເນາະ ແຕ່ລາຍໄດ້ຂອງເຮົາແຕ່ປະຈຳເດືອນ ທີ່ວ່າສະເລ່ຍລາຍຈ່າຍຂອງທັງໝົດ ທັງໝົດຫັ້ນລະແມ່ນໄລ່ອອກແມ່ນເຮົາກຳໄລຢູ່ໃນເດືອນໜຶ່ງ ເດືອນໜຶ່ງແມ່ນໄດ້ຢູ່ 350,000 ກີບຕໍ່ເດືອນ. ການລ້ຽງປາເທົ່ານັ້ນ ການລ້ຽງປາ ສະເພາະການລ້ຽງປາເນາະ. ຊັ້ນລະແມ່ນການລ້ຽງປາພວກເຮົານີ້ແມ່ນຈະມີຄວາມສຸກເປັນຊະ ທີ່ວ່າມີລາຍໄດ້ເຂົ້າໃນຄອບຄົວ ຄອບຄົວພໍ່ມີຢູ່ 18 ຄົນ ໂດຍສະເພາະແມ່ນການລ້ຽງການກິນການຢູ່ເນາະ ແມ່ນສະໜອງໃຫ້ຄອບຄົວມີກິນມີຢູ່ ທີ່ວ່າບໍ່ອຶດບໍ່ຢາກ ເປັນຊະ ຢູ່ໄດ້ໄປໄດ້ ທີ່ວ່າພຽງພໍ. ທີ່ເຮົາເອົາໃຫ້ເນາະ ສົ່ງເສີມກໍຈະມີເປັນໝວດຜັກຂ່າ ໝາກນາວເນາະ ສຳລັບໝວດກິນໝາກ. ຫຼັງຈາກນັ້ນກໍຊິມີເປັນເມັດບັກເຜັດບັກເຂືອເນາະ ໃຫ້ປູກ ແລ້ວກໍສາລີ. ຫຼັງຈາກທີ່ເຮົາໃຫ້ເມັດພັນສົ່ງຕໍ່ມາແລ້ວ ເດືອນໜຶ່ງຈະໄດ້ປະມານເທົ່າໃດລາຍໄດ້? ປະມານລ້ານກີບ. ລ້ານກີບເນາະ. ໂອ້ ກໍມີຄວາມຮູ້ສຶກດີໃຈເນາະ ເພິ່ນໄດ້ມາສົ່ງເສີມເຮົາ ອັນສະຖານະການເຮົາກໍດີຂຶ້ນ ມີແຕ່ນັ້ນກໍໃຫ້ເພິ່ນສົ່ງເສີມນັ້ນໄປຫັ້ນລະ ໃຫ້ຕະຫຼອດເນາະ ໃຫ້ຕະຫຼອດ. ໄດ້ໄປຮຽນຮູ້ຈາກຫ້ວຍຊອນຫ້ວຍຊົວເນາະ ໄດ້ໄປຮຽນຮູ້ວິທີເຮັດອາຫານສັດ ແລະ ລ້ຽງສັດ ແລະ ວິທີປິ່ນປົວສັດ. ຫຼັງຈາກໄດ້ໄປຮຽນຮູ້ແລ້ວ ກໍໄດ້ມາປະຕິບັດຕົວຈິງ ລ້ຽງເປັດລ້ຽງໄກ່ກໍໄດ້ຜົນສຳເລັດ ແລະ ໄດ້ລ້ຽງງົວ ໄດ້ຮຽນຮູ້ຫຼາຍຢ່າງ ແລ້ວໄດ້ໄປຮຽນຮູ້ຢູ່ທີ່ປະເທດໄທ ທີ່ລະຍອງ ໄປຮຽນຮູ້ກ່ຽວກັບລ້ຽງສັດ ໄດ້ໄປຮຽນຮູ້ມາແລ້ວ ກໍໄດ້ມາປະສົມພັນ ປະຕິບັດຕົວຈິງໃສ່ໃນຄອບຄົວ ກໍໄດ້ຜົນສຳເລັດ ມີລາຍໄດ້ເດືອນລະ 2 ຫຼື 3 ລ້ານ ແລະ ກໍອາໄສເຮັດເປັນອາຫານໃນຄອບຄົວນຳ. ຂໍຂອບອົກຂອບໃຈ ສົມເດັດປະເທດທີ່ເພິ່ນໄດ້ມາຢ້ຽມຢາມ ມານັ້ນສົ່ງເສີມຫັ້ນລະ ທີ່ມີຈິດໃຈເລິກທົ່ວຊ່ວຍເຫຼືອຂອງຄອບຄົວຂ້າພະເຈົ້າໃຫ້ມີຢູ່ມີກິນເຖິງປັດຈຸບັນ. ຂໍໃຫ້ລູກຫຼານຂ້າພະເຈົ້າໄດ້ໄປຮຽນຮູ້ ແລະ ມານຳໃຊ້ ເພື່ອເຮັດໃຫ້ປະຊາຊົນໄດ້ມີຊີວິດການເປັນຢູ່ທີ່ດີຂຶ້ນກວ່າແຕ່ເກົ່າເນາະ. ສອນວິທີເຮັດອາຫານໝັກສູດປະຢັດ ໃຫ້ຄອບຄົວຂ້າພະເຈົ້າໄດ້ມີການລ້ຽງສັດດີຂຶ້ນ. ຂໍຂອບໃຈຫຼາຍໆ. ຂອບໃຈພະນາງຫຼາຍໆ. ຂອບໃຈຫຼາຍ ໆ. ຂໍຂອບໃຈ. ສຸດທ້າຍນີ້ ຂ້າພະເຈົ້າຂໍຕາງໜ້າໃຫ້ແກ່ເຈົ້າໜ້າທີ່, ພະນັກງານ ແລະ ຊາວກະສິກອນທັງໝົດຂອງ ສປປ ລາວ ຂໍອວຍພອນໄຊໃຫ້ແກ່ພະອົງ ຈົ່ງມີສຸຂະພາບສົມບູນແຂງແຮງ ແລະ ຂໍໃຫ້ອາຍຸໝັ້ນຂວັນຍືນຕະຫຼອດໄປ. ຊົງພະຈະເລີນ.